ໂທ້ ພີ່ນ້ອງເອີຍ ເປີດພາບມາ ບໍ່ສະບາຍເລີຍ. ໄປ ລຸກ ສະບາຍດີເດີ. ສະບາຍດີ ສະບາຍດີ. ໄຫວບໍ່? ສະບາຍດີ. ເປັນຈັ່ງໃດອາການ? ໄປ ເຈັບແຕ່ເມື່ອຄືນນີ້. ແຕ່ພາໄປຫັ້ນແຫຼະ ຊິຖາມຫຼາຍມັນກະ ໄປ. ສະບາຍດີເດີແມ່ເຖົ້າ. ເນາະ ກໍໄປ ສະບາຍດີ. ບໍ່ແມ່ນແບບນັ້ນເດ້ ສະບາຍດີເດ້. ສະບາຍດີ. ໂດຍ. ມາເອົາລູກຫຼານພາ. ໂດຍ ຊິໄປ ເຈັບໄຂ້ໄດ້ພະຍາດ ໂຮງໝໍໃດ? ໂຮງໝໍ ໂຮງໝໍທ່າແຕງບໍ່? ໂອ້ ໄປ ໄປ ໄປ. ພີ່ນ້ອງເອີຍ ນ້ອງສາລີເພິ່ນບໍ່ສະບາຍໜັກ ພີ່ນ້ອງເອີຍ. ໄປ ໄປ. ໄຫວບໍ່ນ້ອງສາລີ? ໄປ ໄປກັນເດີພໍ່ເຖົ້າເດີ. ໂດຍ. ໂດຍ ໂດຍ. ໃຫ້ມັນ ໂດຍ ປອດໄພເດີ. ໂດຍ ໂດຍ ໂດຍ. ໃຫ້ຄົນເຈັບຄົນໄຂ້ໄດ້ພະຍາດ. ໂດຍ ໂດຍ. ເຮັດຫຍັງຢູ່ອັນນີ້ນີ້? ເຮັດຫຍັງນີ້? ພໍຕົ້ມອັນນັ້ນ ອາລາປີລາງ. ອາລາປີລາງ ຊິເຮັດຫຍັງ? ມັນ ໃບຫຍັງເກາະ? ໃບມັນແກ້ວ. ໃບມັນແກ້ວ ຊິເຮັດຫຍັງ? ແກງກິນ. ແກງກິນ. ໂດຍ ໂດຍ. ມາໃບແຜດຍິງກໍໄວ້ໄປດອງ. ໄປ ໄປ ເຂົ້າ ຂີ່ທາງລ່າງເລີຍ ຂີ່ໄດ້ຢູ່ສາມຄົນ. ເຊີນຄັບ ຈັບແລ້ວເດີ ເຕັງໂລດ. ໄດ້ແລ້ວບໍ່ບັດນີ້? ໂດຍ ໄດ້ແລ້ວ. ໄດ້ ໄດ້. ຕົ້ມ ຮ້ອນແທ້ຮ້ອນວ່າພີ່ນ້ອງເອີຍ. ເອົາ ໄມ້ ນຳໃຜກໍໄດ້. ໄປກ່ອນ ເອົາ ຈັບກ້ອງກໍໄດ້ ເອົາ ຈັບເອງ ຊິຖາມເລີຍ. ເອື້ອຍເພິ່ນຈັບກ້ອງໃຫ້. ອ້າຍ ເຈັບໄຂ້ນີ້ບໍ່ເຄີຍປານີໃຜ ພີ່ນ້ອງເອີຍ. ບໍ່ຮ້ອນບໍ່? ທຳມະດາ. ທຳມະດາ. ເຫັນຢູ່ບໍ່ນ້ອງສາລີ ເຫັນຢູ່ບໍ່? ໂດຍ ໃນກ້ອງ. ໄດ້ນ້ອງສາລີ ອາການເປັນຈັ່ງໃດ? ເມື່ອຍ ແລ້ວກໍວິນຫົວ ເຈັບຄໍ. ວິນຫົວເຈັບຄໍເລີຍ. ໂດຍ ເຈັບຄໍ ເຈັບຫົວ. ນອນບໍ່ຫຼັບເບິດຄືນເລີຍ? ໂດຍ. ຄືບໍ່ໂທບອກແຕ່ມື້ຄືນນີ້? ບໍ່ມີໃຜຮູ້. ຊິພາໄປແຕ່ເຊົ້າ. ນ້ອງສາລີບໍ່ໄດ້ບອກໃຜ ຫາກໍຮູ້ເຊົ້າ. ບອກເດ້ຄວາມເຈັບເປັນນີ້ ບໍ່ບອກບໍ່ໄດ້. ບາດໜັກມັນຍາກ. ອັນມັນບອກມັນເນາະ. ແຕ່ໄປກວດນັ້ນລະ ບໍ່ຮູ້ວ່າໝໍເພິ່ນຊິວ່າຈັ່ງໃດ. ລົດອັນນີ້ແຮ່ງໄປໄວບໍ່ໄດ້ ສ່ຳເຂດນີ້. ນ້ອງຫານຍັງຢູ່ເຮືອນບໍ່? ຍັງ. ນ້ອງຫານໄປ ຈັກຄືກັນ. ໄປ ໄປບໍ່? ໄປບໍ່? ຢ່າລະ ຈັບກ້ອງບໍ່ທ່ຽງແຫຼະ ມືກ້ອງ. ດັກເອົາອີດອກ ດັງນັ້ນເດ້. ບໍ່ເຄີຍມີໃຜໄປທາງນີ້ ໄປເປັນຄົນແລກເລີຍ. ໜ້າຈະເປັນເຄືອໄມ້ຕິດ ຕ້ອງຊິລົງໄປເບິ່ງກ່ອນ ຖ້າກັນເດີ. ໂດຍ. ມີແນວຕິດນະ. ຕາຍ ຕາຍບັດນີ້ ໄມ້ມັນຄາຢູ່ໃນ ເບິ່ງຊິໄປຈອດຢູ່ຫັ້ນກ່ອນ. ຈອດຢູ່ໃສນໍບັດນີ້ເນາະ? ເດ້ ເອົາໄມ້ອອກກ່ອນ. ຢຸດຄລິບກ່ອນກໍໄດ້ ກົດຕົວສີແດງ. ໄອ້ໄມ້ ດູໄມ້ເອົາ. ເວົ້າແລ້ວເດີ ຄັນໄດ້ເປີດກໍໄດ້. ນ້ອງສາລີເຄີຍເຈັບຢູ່ບໍ່ແບບນີ້ ນ້ອງສາລີ? ຄັນວ່າເຈັບລະເຈັບໜັກເລີຍ. ເຈັບຕະຫຼອດ? ໂດຍ ຄັນວ່າເຈັບ. ຫື? ບໍ່ຄ່ອຍໄດ້ເຈັບປານໃດ ເວລາເຈັບລະເຈັບໜັກ. ເຄີຍເປັນບໍ່ກ່ອນໜ້ານັ້ນ? ເຄີຍເປັນ. ເທື່ອໜຶ່ງຫັ້ນ ບ່າວເກີດມາສົ່ງນ້ຳມາສັກ. ມີແລ້ວບໍ່ເງິນ ໄປໂຮງໝໍນີ້ ຖືເງິນເທົ່າໃດ ຈັກລ້ານ? ມີ. ຈັກລ້ານ? ເງິນເອົາໄວ້ຄ່າເສື້ອປູເອົາ. ຫື? ລ້ານໜຶ່ງ. ລ້ານໜຶ່ງ? ໂດຍ. ເຈົ້າ ນີ້ແຫຼະ ມີເງິນສະກົວຢູ່ພີ່ນ້ອງເອີຍ. ນ້ອງສາລີຫຼັບເລີຍ ນ້ອງສາລີ ຫຼັບສະໜິດ ນອນແລ້ວເດີ. ບໍ່ຢາກກວນນ້ອງເພິ່ນ ບໍ່ສະບາຍ. ເຮົາກໍແປກຢູ່ ເອື້ອຍເພິ່ນທັກມາ ໂທເລີຍຊະ ໜ້າຈະມີວຽກຢູ່. ໂທແລ້ວ ໂອ້ຍ ຊິເຫັນນະພີ່ນ້ອງ. ບໍ່ຮູ້ຊິໄປຫາໃຜ ບໍ່ຮູ້ຊິໄປຫາຢືມລົດຜູ້ໃດ ຄັນມີລົດກໍບໍ່ມີຄົນຂັບຄືເກົ່າ. ຄິດຢູ່ ເບິ່ງລອງແຊັດຫາບ່າວເຈັບ. ໄອ້ແຊັດໜ້າໄດ້ ບໍ່ເປັນຫຍັງ. ແຕ່ວ່າບ່າວເຈັບ ເຮົາມີລົດຢູ່ເດ້. ຂອບໃຈຫຼາຍໆ ບ່າວເຈັບບໍ່ໄດ້ປະຕິເສດ. ຫາໄດ້. ຜົວໄປໃສລະ? ຜົວຢູ່ນຳກັນບໍ່? ຜົວບໍ່ສະບາຍ ມາຢູ່ວຽງ. ເມືອປົວລະ? ໂດຍ. ແນວໃດ ເຂົາເຈົ້າເວົ້າແນວໃດ? ເຂົາເຈົ້າວ່າລາວເປັນຕັບ. ຫື? ທາງແພດໝໍບອກວ່າລາວເປັນຕັບ. ເປັນຕັບ? ໂດຍ. ປົວໄດ້ບໍ່? ມີແຕ່ລາວຕົ້ມກິນຢາພື້ນເມືອງ. ພໍ່ເພິ່ນຊື້ໃຫ້ ເພາະວ່າທາງນີ້ກໍບໍ່ມີເງິນມີຄຳຊື້ໃຫ້ເພິ່ນກິນ. ຊ່ວງນັ້ນນີ້ເອື້ອຍເມືອວຽງຄືກັນແມ່ນບໍ່? ໂດຍ ມາເບິ່ງມາຕົ້ມຢາໃຫ້ເພິ່ນ ເພາະວ່າທາງນີ້ກໍບໍ່ມີຄົນເຮັດວຽກ ບໍ່ມີໃຜເບິ່ງລູກ. ໂດຍໆ ກໍເລີຍລົງມາ. ກໍໃຫ້ນ້ອງເພິ່ນພັກຜ່ອນຊະ ຢຸດຄລິບກ່ອນກໍໄດ້. ມາພີ່ນ້ອງ ໄປ ຮອດແລ້ວ ຮອດຄລີນິກ ແຕ່ວ່າບໍ່ໄດ້ເປີດ. ລາວຖ້າບໍ່ ຫຼືວ່າຈັ່ງໃດ? ນະ ບໍ່ ບໍ່ແຫຼະ. ນີ້ເຂົາເຈົ້າຖ້າ. ບໍ່ໄດ້ເປີດຊ້ຳພີ່ນ້ອງເອີຍ. ໄດ້ ມັນກໍໄມ່ເປີດ ກໍຕິລຸງໂຮງໝໍ ໂຮງໝໍບໍ່? ໄປໂຮງໝໍເລີຍ. ໂດຍໆ ໄປຊະ ຄລີນິກ ໄປເນາະ. ໄປ ທາງນັ້ນຫຼັບແລ້ວ. ຈັບກ້ອງໃຫ້ແດ່. ໂອເຄ ຂອບໃຈ. ຮັກເຄີຍດີຕໍ່ຫົວໃຈ ອ້າຍນຳທາງໃຫ້ກ້າວເດີນ ຕ້ອງປະເຊີນກັບສຽງດັງເມກທີ່ຢ້ຳຫົວໃຈ. ບໍ່ມີບໍ່? ຕາຍ ໂດຍ ມື້ອື່ນ ຕອນແລງ ຕອນແລງໃສ່ທັນບໍ່? ກໍທັນຢູ່ ແມ່ນວ່າຊິໄປ ຈັກໂມງ? ນ້ຳມັນມາ 5 ໂມງ 4 ໂມງ 5 ໂມງ ປະມານ 4 ໂມງ ໂອເຄ ໄດ້ຢູ່ ຂອບຄຸນຄັບ. ນ້ຳມັນໄມ່ມີ ຂາດປ້ຳ ອາຍຸ ເກືອບ ນ້ຳມັນຂາດປ້ຳ ພີ່ນ້ອງເອີຍ. ຕອນແລງ 4 ໂມງໄດ້ຢູ່ ມາກໍມາທາງນີ້ອີກ ມາຊື້ລາງວັນໃຫ້ນັກກິລາ ທາງອາຈານເພິ່ນຫາໃຫ້ຊື້ ໄປຊື້ນຳກັນເດີພີ່ນ້ອງ. ໄປພີ່ນ້ອງ ໄປໂຮງໝໍກັນ. ຖ່າຍບໍ່ຄລິບ? ຖ່າຍ. ຖ່າຍບໍ່? ໂດຍ. ນ້ຳມັນບໍ່ມີຂາຍ. ຊ່ວງນີ້ມີແຕ່ຂາດປ້ຳ ລິດໜຶ່ງ 50 ປາຍພັນ ພີ່ນ້ອງເອີຍ 100 ບາດ. ປະມານ 100 ບາດ ລິດໜຶ່ງ ຈາກທີ່ເຮົາເຄີຍຂີ່ແຕ່ກ່ອນ 10 ພັນ 5 ພັນ ກໍໄປໄກແລ້ວ ມາດຽວນີ້ 50 ປາຍແສນນະ. ຫິວເຂົ້າບອກເດີ. ໂດຍ. ພາໄປກິນ. ປະໂທ ປະໂທ ປະໂທ. ເຂົ້າຕະຫຼອດຢູ່ບໍ່ໂຮງໝໍ? ເຂົ້າຕະຫຼອດ. ຮູ້ຈັກຢູ່ຕິບ່ອນໃດເຮົາໄປອັນນັ້ນຫຍັງຢູ່ເຄົາເຕີ ໄປແຈ້ງຫຍັງບັດຫຍັງ ຮູ້ເບິດບໍ່? ໂດຍ. ໂອເຄ ເພາະວ່າເຂົາເຈົ້າບໍ່ໃຫ້ຖ່າຍຄລິບພີ່ນ້ອງເອີຍ ໃນລະຫວ່າງເຂົາເຈົ້າທຳງານ ແຕ່ວ່າເຮົາມີໜ້າທີ່ຖ່າຍຢູ່ນອກ. ອະໂທ້ ລົງເລີຍຊະ. ຫຼັບ ນ້ອງສາລີຫຼັບແລ້ວ. ເຫື່ອແຕກບໍ່ຫັ້ນ? ໂຕຮ້ອນ. ໂຕຮ້ອນ. ລົດເຢັນຢູ່ບໍ່ ຫຼືວ່າຮ້ອນ? ລົດເຢັນ. ເຢັນບໍ່? ວ່າລົດຮ້ອນຍັງເຫື່ອ ລົດເຢັນເຫື່ອແຕກພີ່ນ້ອງເອີຍ ຄົນບໍ່ສະບາຍ. ເຖິງແລ້ວ ເຖິງໂຮງບານຄັບ. ໂຮງບານເມືອງທ່າແຕງ. ຮອດແລ້ວ ໂອ້ຍ ໂທລະສັບຄ້າງ. ໄປ ລົງ. ນ້ອງສາລີລົງໄດ້ບໍ່? ມາ ຄືວ່ານະ ໄມ້ເທົ້າຮາກ ໄມ້ເທົ້າຮາກ ເມົາລົດ. ໂອ້ ອີ່ຫຍັງກໍໄດ້ ຈັ່ງແມ່ນ ພີ່ນ້ອງເອີຍ. ເຈັດ ລືມມີລົດຢາ ເມົາລົດ. ໄປ ນ້ອງສາລີ ໄປ ຍ່າງໄປກ່ອນກໍໄດ້ ໄປ. ຍ່າງໄດ້ບໍ່? ມາຊິເທີ ອີ່ຫຍັງ ປຸກນ້ຳ ໝວກ ອັນແນວນີ້ກໍຖື ໄປ. ບ້ານທົ່ງຫວາຍ ບ້ານບ່າວຝົນ ພີ່ນ້ອງເອີຍ. ນາງສາລີ 15 ປີ. ເອົ້າ ເງິນລືມຢູ່ລົດ ມີບໍ່ເງິນ? ມີ 30. ມີຄັບ ປະຈຳການເລີຍ. ບໍ່ມີໄມ້ດອກ ບໍ່. ໃຊ່ລະ ໄປຍື່ນເລີຍບໍ່? ໂດຍ ເບື້ອງໃດ? ງົງເດ້ບັດນີ້ ໄປທາງນີ້ໃຫ້ເລີຍ ຕາໄຫຼຜ່ານໜ່ວຍ. ເອົາເລີຍ ມາ ເອົາຊິຈັບເບິ່ງກອງກ່ອນ. ໄປ ຕົນແມ່ກັບລູກກໍສ່ຳກັນເລີຍ ສ່ຳໝູ່ກັນ ເທົ່ານັ້ນແຫຼະ. ໄປ. ປົກກະຕິໄປຢືນຢູ່ຫັ້ນພີ່ນ້ອງ ແຕ່ວ່າມື້ນີ້ໄປຢືນນີ້ ມີແຕ່ວ່າຊິຢຸດຄລິບກ່ອນ ເພາະວ່າເຮົາຖ່າຍຄລິບບໍ່ໄດ້. ບາດນີ້ລໍຖ້າທາງພະນັກງານກ່ອນ ຈັກພະນັກງານເຂົາເອີ້ນວ່າຫຍັງ ບໍ່ໝັ້ນໃຈ. ບໍ່ໄຫວ ຕາມເບິ່ງອັນນີ້ກະ ໂອເຄ ພໍ່ພີ່ນ້ອງ ມີແຕ່ວ່າລໍຖ້າເບິ່ງວ່າຊິເປັນແນວໃດ. ບໍ່ຕ້ອງເປັນຫ່ວງ ເພາະວ່າຮອດມືໝໍ ໜ້າຊິດີຂຶ້ນກວ່າເກົ່າພີ່ນ້ອງ. ຖ້າບໍ່ເຈັບ ແລ້ວກະແມ່ເຖົ້າເພິ່ນກໍລໍຖ້າຢູ່ນີ້ແຫຼະ ຢູ່ນອກສອງຄົນພີ່ນ້ອງເອີຍ. ທັງແມ່ນ້ອງສາລີ ແລ້ວກະນ້ອງສາລີພຸ້ນແຫຼະ ເຂົ້າໄປໃນ ເຂົາເຈົ້າບໍ່ໃຫ້ຖ່າຍຄລິບພີ່ນ້ອງ ແຕ່ວ່າກໍຊິຢູ່ນີ້ແຫຼະພີ່ນ້ອງເອີຍ ລໍຖ້າຢູ່ນີ້ວ່າຊິເປັນແນວໃດ ດຽວວ່າກັນພີ່ນ້ອງນະ. ໄປ ກັບພີ່ນ້ອງເອີຍ ລຽບຮ້ອຍ ຮ້ອຍລຽບ ລຽບຮ້ອຍ ຮ້ອຍລຽບ. ແຕ່ບໍ່ຮູ້ວ່າແພດໝໍເພິ່ນຊິວ່າຈັ່ງໃດ ມີແຕ່ວ່າຊິຖາມເອື້ອຍເພິ່ນ. ໄປເຂົ້າແມ່ເຖົ້າ ດຽວ ດຽວ ດຽວ. ຮ້ອນເດີຢູ່ໃນ ເອົ້າ ແນວໃດ ຄືວ່າກັບໄວ? ຄິດວ່າເຂົາຊິສ່ອງນ້ຳ ເຂົາບໍ່ໄດ້ສ່ອງ ໃຫ້ແຕ່ຢາ. ໂດຍ ໃຫ້ແຕ່ຢາ. ແບບຫຍັງວ່າ ໂຮງໝໍເຮົາ ແຕ່ອາການເພິ່ນຄືຊິໜັກ ເມື່ອຍແຮງ. ໄປພີ່ນ້ອງ ກັບກ່ອນບາດນີ້. ໄປພີ່ນ້ອງ ມີແຕ່ວ່າຊິເດີນທາງກັບກ່ອນພີ່ນ້ອງເນາະ ກະບໍ່ມີຫຍັງຫຼາຍ ເຂົາເຈົ້າເອົາຢາໃຫ້ພີ່ນ້ອງ ບໍ່ໄດ້ສົ່ງນ້ຳສົ່ງອີ່ຫຍັງ ມາໂຮງໝໍກໍສ່ຳບໍ່ໄດ້ມາພີ່ນ້ອງເອີຍ. ນ້ອງເພິ່ນວ່າຢາກນອນ ແລະ ຢາກຫຼັບແຮງພີ່ນ້ອງເອີຍ. ກໍປະມານນີ້ ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ສະບາຍດີເດີ ກັບບ້ານກັບຊ່ອງກ່ອນ ດຽວວ່າກັນເນາະ ໄປ.